ນ້ອງຊື່ຫຍັງ? ຊື່ໂຈ ນາໂດ. ນາໂດ. ອາຍຸຈັກປີນ້ອງ? 12 ປີ. 12 ປີ. 12 ປີ 12 ປີແທ້ໆນີ້. ຜູ້ຕໍ່ມາຊື່ຫຍັງ? ຮະ? ນາຊີ. ນາຊີ. ຈັກປີລະນ້ອງ? 11 ປີ. ວ່ານ້ອງມານອນຢູ່ນີ້ທຸກຄືນເນາະ. ໂທ້ ແຕ່ລະຄືນກໍມີຜູ້ບ່າວມາລົມບໍ່? ບໍ່ມີ. ອໍ ແລ້ວເປັນຫຍັງຄືວ່າມານອນຢູ່ນີ້? ວ່າເປັນຫຍັງຄືວ່າມານອນຢູ່ນີ້? ຕັ້ງແຕ່ມານອນຢູ່ນີ້ກໍມີອັນຜູ້ບ່າວມາຫາບໍ່? ບໍ່ມີ. ຮູ້ລົມຜູ້ບ່າວແລ້ວ. ບ້ານໂຕນີ້ເພິ່ນວ່າເປັນບ້ານສາວໂສດແມ່ນບໍ່? ແລ້ວມານອນຢູ່ນີ້ ຖ້າວ່າມີຜູ້ບ່າວ ແລ້ວກໍຜູ້ບ່າວມາລົມຢູ່ນີ້ແມ່ນບໍ່? ແມ່ນບໍ່ແມ່ນ? ແມ່ນ. ອໍ ສະແດງວ່ານ້ອງນີ້ ສົມມຸດວ່າຖ້ານ້ອງມີຜູ້ບ່າວ ແລ້ວກໍຖ້າຫາກວ່າຜູ້ບ່າວນ້ອງຢາກມາຫານ້ອງ ຫຼືວ່າຢາກມາລົມນຳນ້ອງ ແລ້ວແມ່ນຕ້ອງມາຕອນກາງຄືນ ແລ້ວກໍມາລົມນຳນ້ອງຢູ່ນີ້ແມ່ນບໍ່? ແມ່ນບໍ່? ແມ່ນ ແມ່ນ. ໂອ້ ອັນຈຸນ້ອງມານອນຢູ່ນີ້ ຖ້າວ່າຈຸນ້ອງມີຊູ້ມີແຟນ ຫຼືວ່າມີຜູ້ບ່າວ ຜູ້ໃດຢາກມາຫຼິ້ນຫາ ຢາກມາລົມນຳຈຸນ້ອງ ແລ້ວກໍແມ່ນມາຫຼິ້ນຫາຢູ່ນີ້ແມ່ນບໍ່? ມາລົມຢູ່ນີ້ ແລ້ວກໍເປັນຫຍັງຄືບໍ່ລົມຢູ່ເຮືອນເດ້? ແລ້ວກໍລົມ ແລ້ວກໍຜູ້ບ່າວກັບ ຫຼືວ່າຕ້ອງນອນຢູ່ນີ້ນຳ? ກັນນອນ. ນອນ. ລົມກັນຢູ່ນີ້ ແລ້ວກໍຖ້າຫາກວ່າຖືກໃຈກັນເນາະ ເປັນຊູ້ເປັນແຟນກັນ ແລ້ວກໍນອນນຳກັນຢູ່ນີ້ເລີຍເນາະ. ສົມມຸດວ່າຜູ້ບ່າວນ້ອງມາລົມນຳນ້ອງຢູ່ນີ້ ແລ້ວກໍມານອນນຳນ້ອງຢູ່ນີ້ ແລ້ວກໍຕ້ອງໄດ້ເອົາກັນບໍ່? ບໍ່ເອົາ. ບໍ່ເອົາ. ແລ້ວກໍ ຖ້າຖືກໃຈກໍເອົາ. ຖ້າຖືກໃຈກໍເອົາ. ຖ້າບໍ່ຖືກໃຈແລ້ວກໍບໍ່ເອົາ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະຕອນນີ້ເນາະ ຄູດອຍກັບທີມງານກະມາຢູ່ທີ່ບ້ານນ້ຳນ້ອຍປ່າມັນ ພໍ່ແມ່ພີ່ນ້ອງເອີຍເນາະ. ກະໄດ້ມາຮອດແລ້ວ ກະຄືໄດ້ມາເຫັນ ກະຄືນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ກະເຮືອນເປັນມະຕອກມະແຕັບນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຕາມທີ່ວ່າເຮົາໄດ້ຍິນມາເນາະ ກະຄືບ້ານນີ້ເປັນບ້ານທີ່ວ່າມີຕູບ ຫຼືວ່າມີກະທ່ອມເນາະ. ໂຕນີ້ຖ້າຈະເອີ້ນວ່າເປັນຕູບ ຫຼືວ່າກະທ່ອມ ຫຼືວ່າເປັນບ້ານກໍວ່າແມ່ນ ພໍ່ແມ່ພີ່ນ້ອງເອີຍເນາະ. ກະຄືເປັນກະທ່ອມສາວໂສດ ຫຼືວ່າບ້ານຂອງສາວໂສດ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນຕູບນ້ອຍທີ່ວ່າຜູ້ສາວເພິ່ນມາປຸກເອົາເອງ ພໍ່ແມ່ພີ່ນ້ອງເນາະ. ກະຄືຖ້າຫາກວ່າເຮືອນຫຼັງໃດມີຜູ້ສາວ ແລ້ວກະຮູ້ສຶກວ່າຕົວເອງເປັນສາວແລ້ວ ແລ້ວກະຢາກມາໃຊ້ຊີວິດແບບສ່ວນຕົວ ກະຄືຈະມາປຸກກະທ່ອມນ້ອຍໆແບບນີ້ນີ້ແຫຼະ ພໍ່ແມ່ພີ່ນ້ອງເນາະ ເພື່ອທີ່ວ່າຈະມານອນຕອນຄ່ຳຕອນຄືນເນາະ. ກະຄືກິນເຂົ້າກິນນ້ຳ ກະຄືຍັງກິນນຳພໍ່ນຳແມ່, ຮອດເວລາກາງຄືນ ກະຄືຈະແຍກຈາກພໍ່ຈາກແມ່ອອກ ກະຄືມານອນຢູ່ທີ່ກະທ່ອມນ້ອຍໆໂຕນີ້ ພໍ່ແມ່ພີ່ນ້ອງເອີຍເນາະ. ເຮືອນໃດມີສອງຄົນ ຖ້າຫາກວ່າທັງສອງຄົນຢາກມາໃຊ້ຊີວິດເປັນຂອງຕົວເອງ ຊີວິດແບບສ່ວນຕົວ ພໍ່ແມ່ພີ່ນ້ອງເນາະ ກໍຕ້ອງມາປຸກສອງຫຼັງແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ດຽວຄູດອຍຈະພາພໍ່ແມ່ພີ່ນ້ອງເບິ່ງກ່ອນເນາະ ລະຄືວ່າມັນເປັນແນວໃດ ລະກະຫຼັງຈາກນັ້ນກໍຄ່ອຍໄປຫາໄປເອີ້ນ ກໍຄືເຈົ້າຂອງຕູບເພິ່ນມາລົມນຳວ່າເປັນຫຍັງຈຶ່ງຕ້ອງເຮັດຕູບນ້ອຍແບບນີ້ ລະກະເຮັດເພື່ອຫຍັງ ຈຸດປະສົງເພື່ອຫຍັງທີ່ວ່າມາປຸກຕູບນ້ອຍແບບນີ້ຫັ້ນນະ ແລ້ວກະອາຍຸຈັກປີຈຶ່ງຈະສາມາດມາປຸກຕູບແບບນີ້ໄດ້ ແລ້ວກະຕູບໂຕນີ້ແມ່ນໃຜເປັນຄົນເຮັດແບບນີ້ຫັ້ນນະເນາະ. ດຽວເຮົາມາເບິ່ງພາຍນອກກ່ອນ ພໍ່ແມ່ພີ່ນ້ອງເນາະ. ນີ້ພາຍນອກກະ ຂັ້ນໄດກະຈະເປັນໄມ້ ພໍ່ແມ່ພີ່ນ້ອງເນາະ. ນີ້ເປັນໄມ້ ນີ້ ແລ້ວກະພື້ນເສົາ ເສົາກໍຈະເປັນໄມ້ ໄມ້ຈິງເນາະ ເປັນເສົານ້ອຍໆ ເຮັດຍົກຂຶ້ນສູງປະມານນີ້. ແລ້ວກະບາດນີ້ລວງຍາວຂອງຕູບ ພໍ່ແມ່ພີ່ນ້ອງເນາະ ລວງຍາວຂອງຕູບໂຕນີ້ກະພໍດີຍືດຫົວຍືດຫາງ ກໍຄືຫົວກັບຕີນພໍດີສຸດ ແບບວ່າບໍ່ກາຍຫຼາຍຫັ້ນນະ. ຕາມແຕ່ວ່າຄົນໃດນ້ອຍຄົນໃດໃຫຍ່ ກໍຄືເຮັດພໍດີຂອງຕົວເອງຫັ້ນນະ ພໍ່ແມ່ພີ່ນ້ອງເນາະ. ນີ້ເປັນຕູບນ້ອຍໆ ແລ້ວກະຝາຈະເປັນຝາໄມ້ເຫ້ຍ ແລ້ວກະທາງເທິງກະຈະມຸງດ້ວຍ ຍ່າຍອດຫວາຍ ພໍ່ແມ່ພີ່ນ້ອງເອີຍເນາະ. ວ່າຕູບນີ້ເພິ່ນບໍ່ເປີດ ເພິ່ນບໍ່ຢູ່ເນາະ. ກະມີຫຼາຍຕູບສຸດ ພໍ່ແມ່ພີ່ນ້ອງເນາະ. ນີ້ ດຽວຈະໃຫ້ພໍ່ແມ່ພີ່ນ້ອງເບິ່ງທາງນີ້ ນີ້ ພໍ່ແມ່ພີ່ນ້ອງເນາະ ກະຄື ໂອ້ໂທ້ ຄວາມຫຼາຍເນາະ. ນີ້ ບ່ອນນີ້ກະຄືມັນຈະເປັນສອງຕູບ ພໍ່ແມ່ພີ່ນ້ອງເນາະ ກະຄືເພິ່ນຈະເຮັດຄັນໄດຂຶ້ນ ນີ້ ເຮັດຄັນໄດຂຶ້ນ ແລ້ວກະໂຕນີ້ຈະຂຶ້ນມາຝັ່ງນີ້ເນາະ ແລ້ວກະສ່ວນທາງນີ້ເນາະ ນີ້ ເພາະວ່າມັນຈະມີຫຼາຍຕູບ ພໍ່ແມ່ພີ່ນ້ອງເນາະ ນີ້. ແລ້ວກະໂຕນີ້ບາດນີ້ ຄັນໄດອັນດຽວ ມັນຈະຮວມຢູ່ສອງຕູບເນາະ ໝາຍຄວາມວ່າຈະຂຶ້ນມານີ້ ແລ້ວກະຈະເຂົ້າໄປທາງນີ້ແດ່ເນາະ ນີ້ ເຂົ້າໄປທາງນີ້ແດ່ ແລ້ວກະຈະເຂົ້າມາທາງນີ້ແດ່ຫັ້ນນະເນາະ. ໝາຍຄວາມວ່າໂຕນີ້ແມ່ນສອງຫຼັງ ຈະຮວມຄັນໄດອັນດຽວ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ນີ້ມີຫຼາຍ ພໍ່ແມ່ພີ່ນ້ອງເນາະ ສະເພາະຕູບ ນີ້ ທາງນີ້ກະຄືກັນ ແມ່ພີ່ນ້ອງເນາະ ທາງນີ້ກະຄືກັນ ກະຄັນໄດອັນດຽວ ກະຮວມໄປສອງຕູບເນາະ ຂຶ້ນໄປທາງນີ້ແດ່ ແລ້ວກະທາງນີ້ແດ່ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ນີ້ ກະໂຕນີ້ກະຈະເປັນບ້ານສາວໂສດ ພໍ່ແມ່ພີ່ນ້ອງ ຕາມທີ່ວ່າຄູດອຍໄດ້ຍິນມາເນາະ. ແຕ່ວ່າຫາກວ່າຄູດອຍເວົ້າຜິດພາດປະການໃດ ກະຕ້ອງກາບຂໍໂທດຂໍອະໄພ ພໍ່ແມ່ພີ່ນ້ອງເອີຍເນາະ. ດຽວເປັນຈັ່ງໃດລະກະເຮົາຄ່ອຍໄປຫາ ກະຄືເຮົາຈະໄປຊອກເຈົ້າຂອງຕູບກ່ອນ ລະກະເຮົາຈຶ່ງຈະມາໂອ້ມາລົມນຳເພິ່ນ. ສະບາຍດີ. ສະບາຍດີເພິ່ນແດ່. ໂດຍ ສະບາຍດີເດີ. ສະບາຍດີເດີ. ເອົາລະ ກ່ອນອື່ນໝົດ ຂໍໃຫ້ເພິ່ນແນະນຳຊື່ກ່ອນເນາະ. ນັ້ນແຫຼະ. ດຽວອ້າຍຂໍຖາມແດ່ນະ ອັນຜູ້ທຳອິດນ້ອງຊື່ຫຍັງເກາະ? ນາງມີ. ນາງມີ. ອາຍຸເທົ່າໃດ? 17. 17 ປີ. 17 ປີ. 7 ປີ. ເອົາ ຜູ້ຕໍ່ມາ ຊື່ວ່າແນວໃດ? ນາວ. ຮະ? ນາວ. ນາວ. ອ້າຍເວົ້າຖືກບໍ່? ຖືກ. ອາຍຸຈັກປີລະ? 16. 16 ປີ. ດຽວມາຜູ້ຕໍ່ໄປ ນ້ອງຊື່ຫຍັງ? ນາໂດ. ນາໂດ. ອາຍຸຈັກປີນ້ອງ? 12 ປີ. 12 ປີ. 12 12 ປີ 12 ປີແທ້ໆນີ້. ບໍ່ເຂົ້າໂຮງຮຽນແລ້ວ ນ້ອງບໍ່ເຂົ້າໂຮງຮຽນແລ້ວ? ເຂົ້າ. ເຂົ້າ. ເຂົ້າແຕ່ ປ.5. ເຂົ້າແຕ່ ປ.5 ແລ້ວກໍອອກ ດຽວນີ້ອອກແລ້ວ? ຍັງບໍ່ອອກ. ຍັງບໍ່ອອກເທື່ອ. ອໍ ສະແດງວ່າດຽວນີ້ຢູ່ໂຮງຮຽນ ປ.5 ແມ່ນບໍ່? ຍັງຮຽນຢູ່ຫ້ອງ ປ.5 ແມ່ນບໍ່? ອໍ ຜູ້ຕໍ່ມາຊື່ຫຍັງ? ຮະ? ນາງຊີ. ນາງຊີ. ຈັກປີລະນ້ອງ? 11 ປີ. 11 ປີ. ຍັງເຂົ້າໂຮງຮຽນຢູ່ຕິ? ຫຶ? ປ.3. ປ.3. ຕໍ່ໄປ ຊື່ຫຍັງນ້ອງ? ນາໂດ. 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 ຈັກປີລະ? 13. 13. 13 ປີ. 13 ປີ 11 ປີ 11 12 14 17 ແມ່ນບໍ່? ໂດຍ. ອັນເຫັນຢູ່ທາງຫຼັງນີ້ແມ່ນເຮືອນຂອງຈຸນ້ອງອະ? ແມ່ນນະ ອັນທາງຫຼັງແມ່ນເຮືອນຈຸນ້ອງ. ແມ່ນເນາະ. ອໍ ມີຫຼາຍຫຼັງຂະໜາດເນາະ. ມີຫຼາຍຫຼັງນະ. ຫຼາຍຂະໜາດເນາະ. ອັນນີ້ບໍ່ຢູ່ຄົບເນາະ. ໂດຍ ເຂົາເອີ້ນວ່າເປັນເຮືອນຫຍັງນີ້? ອັນເຮືອນຕູບນ້ອຍໆນີ້ ເຂົາເອີ້ນວ່າເປັນເຮືອນຫຍັງນີ້? ຮະ? ເຮືອນຫຍັງ? ນະ ເອີ້ນວ່າເປັນເຮືອນຫຍັງ? ເຮືອນຫຍັງ? ອັນນີ້ກໍແມ່ນ ແມ່ນ ອັນນີ້ກໍ ໂອ້ ມາອີກຄົນໜຶ່ງ ມາອີກຄົນໜຶ່ງ ພໍ່ແມ່ພີ່ນ້ອງເນາະນີ້. ໂທ້ ບໍ່ມີບ່ອນນັ່ງລະ ອີບກັນກໍໄດ້ ອີບກັນກໍໄດ້ ມາ. ເຈົ້າຂອງເຮືອນມາອີກຄົນໜຶ່ງ. ນັ່ງເລີຍ ນັ່ງເລີຍ. ກໍຄືເບິ່ງແບບເປັນລຸ້ນລາວ ແບບອ້າຍ ແບບເປັນເອື້ອຍ ເອື້ອຍໜ້ອຍໜຶ່ງຫັ້ນນະເນາະ ໂດຍ 2-3 ປີແຫຼະ ແຕ່ວ່າແບບມາຢູ່ເປັນໝູ່ເປັນຄູ່ກັນແບບນີ້ຫັ້ນນະເນາະ. ໂດຍ ໂດຍ. ສະ ບາຍດີເພິ່ນເດ້ ສະບາຍດີ. ຊ່າງບໍ່ ເປັນຈັ່ງນີ້ນີ້ ສະບາຍດີແບບນີ້ຊ່າງບໍ່? ນ້ອງຊື່ຫຍັງເດ້ ນ້ອງຊື່ຫຍັງເດ້? ນາຜຶ. ນາຜຶ. ອາຍຸຈັກປີເດ້? ຈັກປີ? 13 ປີ. 13 ປີ. ໂອ້ ອາຍຸໄລ່ໆກັນໝົດເນາະ. ໂດຍ 11 12 13 13 ແລ້ວກໍ 16 17. ຢູ່ນີ້ຍັງເຂົ້າໂຮງຮຽນໝົດບໍ່? ຜູ້ ນ້ອງຍັງເຂົ້າໂຮງຮຽນບໍ່? ບໍ່ເຂົ້າແລ້ວ. ມີສອງຄົນ. ອໍ ສາມຄົນຍັງເຂົ້າໂຮງຮຽນເນາະ ສ່ວນວ່າສາມຄົນບໍ່ເຂົ້າແລ້ວເນາະ. ເອົາ ເຮົາຍັງບໍ່ທັນຮູ້ເທື່ອວ່າອັນຢູ່ທາງຫຼັງນີ້ແມ່ນເຮືອນແມ່ນຫຍັງ ເນາະ. ໂດຍ ແມ່ນເຮືອນແມ່ນຫຍັງ ແມ່ນເຮືອນແມ່ນຫຍັງ? ນ້ອງມີກໍໄດ້ ແມ່ນບໍ່? ດຽວຂໍອະນຸຍາດຕື່ມນິດໜຶ່ງ ນ້ອງຊື່ຫຍັງກໍ ອ້າຍລືມແລ້ວ. ນາມີ. ນາມີ ນາມີ. ນາມີ ອ້າຍຂໍຖາມເດ້ ອັນທາງຫຼັງນີ້ແມ່ນເຮືອນຫຍັງເກາະ? ມາຊິ. ຮະ? ບໍ່ຮູ້ນະ ພາສາລາວແປວ່າຫຍັງກໍບໍ່. ໂອ້ ເພິ່ນເວົ້າພາສາລາວບໍ່ໄດ້. ພາສາລາວບໍ່ເປັນ. ແລ້ວເຮົາຕັ້ງຂຶ້ນມານີ້ເອົາໄວ້ເຮັດຫຍັງເດ້? ເອົາໄວ້ນອນ ເອົາໄວ້ມານອນ ແມ່ນນະ ແມ່ນບໍ່ ຫຼືວ່າບໍ່ແມ່ນ? ເຮັດແນວໃດບັດນີ້? ນີ້ ອັນຫຍັງວະ ນາດໍເລີຍນະ ແມ່ນນະ ນ້ອງຊື່ນາດໍແມ່ນນະ? ນາວໍ. ນາວໍ. ໂອ້ ນາວໍ ນາວໍນີ້ເວົ້າພາສາລາວຈະແຈ້ງ. ຖາມເບິ່ງຜູ້ໃດຊັ້ນ ນະ ນ້ອງກໍບໍ່ຮູ້ພາສາລາວວ່າຈັ່ງໃດ ອັນເຮືອນທາງຫຼັງນີ້ ບໍ່ ບໍ່ຮູ້. ອັນນີ້ຕັ້ງດົນແລ້ວ ດົນແລ້ວ ເບິ່ງຄືແຕ່ວ່າຍັງຕັ້ງໃໝ່ໆຢູ່ ໄດ້ຈັກເດືອນແລ້ວ? ແຕ່ເຮົາປະກາດຊິໄດ້ ຈັກ ໄດ້ 1 ເດືອນ. ໄດ້ເດືອນໜຶ່ງ ສະແດງຫາມາຕັ້ງໃໝ່ເນາະ. ເຮັດເອງອະ? ເຮັດເອງ. ພໍ່ແມ່ບໍ່ຊ່ວຍຫວາ? ບໍ່ຊ່ວຍ. ໂອ້ ນ້ອງກໍຕັ້ງເອງນະ ນ້ອງກໍຕັ້ງເອງ. ອໍ ນ້ອງກໍໄປຕັດໄມ້ ຕັດອັນໄມ້ເຫ້ຍຫັ້ນມາສັບ ມາເຮັດໄມ້ຟາກເອງເລີຍ. ໂອ້ ເກັ່ງເດ້ 12 ປີ ສາມາດໄປຕັດໄມ້ຕັດຕອກ ແລ້ວກໍນີ້ ທີ່ສຳຄັນຄືໂຕນີ້ ຕັດອັນຍອດຫວາຍໂຕນີ້ມາມຸງໂຕນີ້ ພໍ່ແມ່ພີ່ນ້ອງເນາະນີ້. ປ້າ ເກັ່ງເນາະ ເກັ່ງ 11 12 ປີ. ໄກບໍ່ ໄປຕັດໄມ້ມາແປງໂຕນີ້ ໄກບໍ່? ໄກ ແບກມາເລີຍ. ແລ້ວນ້ອງກໍມານອນຢູ່ນີ້ທຸກຄືນ? ໂອ້ ຈັກໂມງເດ້ຈຶ່ງມານອນຢູ່ນີ້? ປະມານຈັກໂມງ? 9 ໂມງ. ໂອ້ ສະແດງວ່າ 8 ໂມງນີ້ຍັງລົມກັນເນາະ ຢູ່ຕາມກາງບ້ານນີ້ເນາະ. 9 ໂມງແລ້ວຢາກນອນແລ້ວກໍມານອນ. ອໍ ເຮົາເປັນຫຍັງເຮົາຄືວ່າມາພາກັນມານອນຢູ່ນີ້? ເປັນຫຍັງຄືວ່າບໍ່ພໍພາກັນນອນນຳພໍ່ນຳແມ່ຢູ່ເຮືອນ? ເວົ້າຖາມໆ ຄືວ່າມິດ. ໂອ້ຍ ຄູດອຍເປັນຄົນລົມ ນະ. ຄືເປັນຫຍັງຄືວ່າພາກັນມານອນຢູ່ນີ້ ຄືບໍ່ນອນນຳພໍ່ນຳແມ່ຢູ່ເຮືອນນະ? ນະ ນາດໍ ເປັນຫຍັງຄືພາກັນມານອນຢູ່ນີ້? ແບບ ວ່າມາແຕ່ບ່ອນອື່ນເດ້ ບໍ່ຮູ້. ກໍຢາກຮູ້ໄດ໋ ເຫັນເຮືອນເປັນຫຼັງເປັນຫຼັງຫຼາຍໆ ອັນນີ້ກໍສົງໄສ ຢາກຮູ້ໄດ໋. ເພິ່ນບໍ່ເຂົ້າໃຈພາສາລາວປານໃດເນາະ. ນີ້ ອ້າຍຖາມແບບນີ້ຊະບັດນີ້ ຕາມທີ່ວ່າອ້າຍເຄີຍໄດ້ຍິນວ່າ ເພິ່ນວ່າເຮືອນຫຼັງນ້ອຍໆແບບນີ້ເປັນເຮືອນຂອງຜູ້ສາວແມ່ນບໍ່? ແມ່ນ. ອັນ ໂອ້ ຖ້າຫາກວ່າ ເປັນເຮືອນຂອງຜູ້ສາວເນາະ. ໂດຍ ຖ້າຫາກວ່າມີຜົວແລ້ວກໍບໍ່ໄດ້ຢູ່ເນາະ ເຮືອນແບບນີ້ເນາະ. ອໍ ມາຢູ່ໄດ້ກໍຄືເປັນຜູ້ສາວເນາະ. ໂດຍ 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 ສະແດງວ່າຜູ້ສາວໝົດບ້ານຕ້ອງມາຕັ້ງແບບນີ້ບໍ່ ຫຼືວ່າໃຜຢາກຕັ້ງກໍຕັ້ງ ບໍ່ຢາກຕັ້ງແລ້ວກໍແລ້ວ? ໃຜຢາກຕັ້ງກໍຢາກຕັ້ງ. ໃຜຢາກຕັ້ງກໍຕັ້ງ ໃຜບໍ່ຢາກຕັ້ງກໍແລ້ວ ຂຶ້ນກັບຄວາມສະໝັກໃຈເນາະ. ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ແດດກໍຮ້ອນເນາະ. ແດດກໍຮ້ອນ ຫຼືວ່າໃຫ້ນ້ອງໆເພິ່ນຢືນບໍ່? ຢືນລັບອັນບ່ອນນັ້ນ ຫຼືວ່າອີນາງ ຫຼືວ່າໄປຢືນບ່ອນຫັ້ນ? ນັ່ງ ນີ້ມາຢືນຢູ່ຮົ່ມພີ້ກໍໄດ້. ໄປຢືນຢູ່ຮົ່ມນີ້ ບໍ່ທັນມັນຮົ່ມນີ້. ໄປ ປ່ຽນສະຖານທີ່ ພໍ່ແມ່ພີ່ນ້ອງເນາະ ມັນຮ້ອນ. ມາ ຢູ່ພີ້ນີ້ ມາ ມາຢືນຢູ່ພີ້ ມາຢືນຢູ່ພີ້. ເອີ ຍ້າຍສະຖານທີ່ ຍ້າຍສະຖານທີ່ ຢືນທາງໜ້າເນາະລູກ. ເອີ ມາແມ່ ໄປນຳເຂົາເຈົ້າແມ່ ມາແມ່. ໂອ້ ເອີ ໂອ້ ຄົບທີມຕອນນີ້ເນາະ. ປ້າ ຍົກຕ່າງຫັ້ນບໍ່ໄດ້ເນາະ ຍົກຕ່າງໄດ້ນີ້ ຍົກມາປະຢູ່ນີ້ນະ. ສອງ ສີ່ ຫົກ ເຈັດ ເພີ່ມອີກຄົນໜຶ່ງຕອນນີ້ເນາະ. ເຈັດຄົນ ພໍ່ແມ່ພີ່ນ້ອງເອີຍ. ມາຊິຄົບແລ້ວ ຍັງຕື່ມ ເຮືອນມີຢູ່ໜຶ່ງ ທັງໝົດມີຈັກຄົນກັນທັງໝົດນະ? ອັນນ້ອງສາມຄົນອອກມານັ່ງ ອອກມາຢືນທາງໜ້ານີ້ໄດ້ບໍ່? ເພາະວ່າຢູ່ພຸ້ນມັນລັບເສົານີ້ນີ້. ເອີ ມາ ເອີ ມາຢູ່ທາງໜ້ານີ້ແຫຼະ. ເອີ ນັ່ງລົງກໍໄດ້ ນັ່ງລົງກໍໄດ້. ເອີ ໂອ້ ຕາຍ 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 ຄົບ ຄົບ ເຂົາເຈົ້າບໍ່ລົມນຳເຮົານີ້ ພໍ່ແມ່ພີ່ນ້ອງເອີຍເນາະ. ເບິ່ງພີ້ເດີ ເບິ່ງພີ້ເດີ ໜຶ່ງ ສອງ ເອົ້າ ເຮົາກໍລົມເພິ່ນກໍ ເພິ່ນກໍຕອບເຮົາບໍ່ໄດ້ເນາະ ແຕ່ວ່າຮູ້ແຕ່ວ່າອັນນີ້ນີ້ເປັນເຮືອນທີ່ເພິ່ນມານອນແຫຼະ. ຖ້າວ່າ ໂດຍ ຜູ້ໃດທີ່ເປັນສາວໂສດເນາະ ໂດຍ ຢາກມາຕັ້ງເຮືອນຢູ່ແບບນີ້ເປັນສ່ວນຕົວ ກໍສາມາດເຮັດໄດ້ເນາະ ມາຕັ້ງໄດ້. ແຕ່ຖ້າຫາກວ່າຜູ້ໃດບໍ່ມາເຮັດ ບໍ່ມາຕັ້ງແບບນີ້ກໍບໍ່ເປັນຫຍັງ. ໂດຍ ແຕ່ວ່າມັນກໍເປັນປະເພນີຂອງເພິ່ນ ເພິ່ນຢາກມາຢູ່ກໍໄດ້ ບໍ່ຢູ່ກໍໄດ້ຫັ້ນນະ. ແຕ່ວ່າແຕ່ກີ້ແຕ່ກ່ອນກໍໜ້າຈະມີແບບນີ້ມາເນາະ ນາມີເນາະ. ແຕ່ກີ້ແຕ່ກ່ອນມີແບບນີ້ມາຕະຫຼອດເນາະ ອັນເຮືອນນ້ອຍນີ້ນະ. ໂຕນີ້ນີ້ມັນເປັນປະເພນີຂອງຊົນເຜົ່າເຮົາເລີຍ ແມ່ນບໍ່? ນາເດີ ວ່າອັນໂຕທີ່ວ່າມາຕັ້ງຕູບນ້ອຍໂຕນີ້ນີ້ ມານອນຢູ່ນີ້ ເປັນປະເພນີຂອງບ້ານເຮົາເລີຍ ຂອງຊົນເຜົ່າເຮົາເລີຍ. ເຮັດແນວໃດບັດນີ້? ໄປ ຂໍເບິ່ງເຮືອນເພິ່ນເນາະ. ຂໍເບິ່ງເຮືອນໄດ້ບໍ່? ໄດ້ ແຕ່ບໍ່ມີ. ໄປ ພາໄປເບິ່ງ. ໂອ້ ນີ້ ຄັນໄດ ຄັນໄດຕອກເຫຼັກຢ່າງຄັກ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືຈະເຮັດປະຕູກໍຄືສອງອັນຮ່ວມຄັນໄດອັນໜຶ່ງ ພໍ່ແມ່ພີ່ນ້ອງເນາະ. ກໍຄືຂຶ້ນມາແລ້ວກໍຈະເຂົ້າມາທາງນີ້ເນາະ ນີ້ ເຂົ້າມາທາງນີ້ ແລ້ວກໍຈະເຂົ້າໄປທາງນີ້ ພໍ່ແມ່ພີ່ນ້ອງເອີຍເນາະ ນີ້. ໂທ້ ໂອ້ ໂທ້ ນີ້ ອັນນີ້ເປັນເຮືອນນ້ອງກະ? ໂທ້ ຢູ່ໃນກະຈະມີ ຜ້າຫົ່ມຜ້າເສື່ອ ພໍ່ແມ່ພີ່ນ້ອງເນາະ ບ່ອນເພິ່ນຫຼັບບ່ອນເພິ່ນນອນ ນີ້ ໂອ້ໂຫ ນີ້ ໂອ້ຍ ປາໂທ້ ຮັກຕິ ບໍ່ຮັກອະ ປາ ປິ່ນໜ້າມານີ້ ໂອ້ ນີ້ ໂອ້ໂທ້ ເຮືອນຂອງເພິ່ນ ພໍ່ແມ່ພີ່ນ້ອງເນາະ ນີ້ ນີ້ ເຮັດເອງໝົດ ພໍ່ແມ່ພີ່ນ້ອງເອີຍເນາະ ນີ້ ກໍຈະມີຜ້າເສື່ອ ຜ້າຫົ່ມເນາະ ແລ້ວກໍສາດ ອັນນີ້ເປັນປະຕູກະ ນີ້ນ້ອງສາວ ອັນນີ້ເປັນປະຕູກະ ໂອ້ ເວລານອນແລ້ວເອົາຕົວນີ້ອັດເລີຍ ມານອນຢູ່ນີ້ທຸກຄືນບໍ່? ປິ່ນໜ້າມາທາງນີ້ເດີ້ ວ່ານ້ອງມານອນຢູ່ນີ້ທຸກຄືນເນາະ ໂທ້ ແຕ່ລະຄືນກໍມີຜູ້ບ່າວມາລົມບໍ່? ບໍ່ມີ. ໂອ້ ແລ້ວເປັນຫຍັງຄືວ່າມານອນຢູ່ນີ້? ວ່າເປັນຫຍັງຄືວ່າມານອນຢູ່ນີ້? ເວົ້າບໍ່ໄດ້. ໂອ້ ບໍ່ຮູ້ພາສາລາວເນາະ ປາກພາສາລາວບໍ່ແຈ້ງ ພໍ່ແມ່ພີ່ນ້ອງເອີຍເນາະ ແຕ່ວ່າອ້າຍເວົ້ານີ້ກໍເຂົ້າໃຈຢູ່ ກໍຮູ້ຢູ່ບໍ່? ໂຕທີ່ວ່າອ້າຍເວົ້ານີ້ກໍຮູ້ຢູ່ ແຕ່ວ່າບໍ່ຊ່າງຕອບ. ໂທ້ ພໍ່ແມ່ພີ່ນ້ອງເອີຍ ສ່ວນເຂົ້ານ້ຳດູ ໄປກິນນຳພໍ່ນຳແມ່ຢູ່ເຮືອນ ກິນນຳພໍ່ນຳແມ່ຢູ່ເຮືອນເນາະ ປາໂທ້ ໂອ້ ບໍ່ຢ້ານຫັກຫວາ? ບໍ່ຢ້ານຫັກຕິ? ບໍ່ຫັກເນາະ. ພໍ່ແມ່ພີ່ນ້ອງເອີຍເນາະ ນີ້ ໂທ້ ເສຍດາຍ ແຕ່ວ່າເຮົາຖາມນ້ອງເພິ່ນລະ ນ້ອງເພິ່ນບໍ່ຊ່າງຕອບ ພໍ່ແມ່ພີ່ນ້ອງເອີຍ. ອຸ່ນບໍ່? ວ່ານອນຢູ່ນີ້ອຸ່ນບໍ່? ໜາວຫຼືວ່າ? ໜາວ. ຕັ້ງແຕ່ມານອນຢູ່ນີ້ກະມີອັນຜູ້ບ່າວມາຫາບໍ່? ບໍ່ມີ. ຮູ້ລົມຜູ້ບ່າວແລ້ວ? ຍັງບໍ່ຮູ້ເທື່ອຕິ ລົມຜູ້ບ່າວ? ຮູ້ແລ້ວ? ຍັງບໍ່ຮູ້ເທື່ອ. ເອົ້າ ບໍ່ຮູ້ຄືວ່າມານອນຊັ້ນນະ? ໂທ້ ນີ້ ອ້າຍຖາມຕື່ມ ບ້ານໂຕນີ້ເພິ່ນວ່າເປັນບ້ານສາວໂສດແມ່ນບໍ່? ແລ້ວມານອນຢູ່ນີ້ ຖ້າວ່າມີຜູ້ບ່າວ ແລ້ວກໍຜູ້ບ່າວມາລົມຢູ່ນີ້ແມ່ນບໍ່? ແມ່ນບໍ່ແມ່ນ? ແມ່ນ. ອໍ ສະແດງວ່ານ້ອງນີ້ ສົມມຸດວ່າຖ້ານ້ອງມີຜູ້ບ່າວ ແລ້ວກະຖ້າຫາກວ່າຜູ້ບ່າວນ້ອງຢາກມາຫານ້ອງ ຫຼືວ່າຢາກມາລົມນຳນ້ອງ ແລ້ວແມ່ນຕ້ອງມາຕອນກາງຄືນ ແລ້ວກະມາລົມນຳນ້ອງຢູ່ນີ້ແມ່ນບໍ່? ແມ່ນບໍ່? ແມ່ນ ແມ່ນ. ໂອ້ ອັນຢູ່ໃນ 10 ຕູບໂຕນີ້ກະເຄີຍມີອັນຜູ້ບ່າວມານອນຢູ່ຕູບໜຶ່ງບໍ່? ເຄີຍມີບໍ່? ຍັງບໍ່ເຄີຍມີເທື່ອ. ນີ້ເຮົາກໍແຍກ ກໍຄືເມື່ອກີ້ມັນຫຼາຍຄົນ ນ້ອງໆເພິ່ນອາດຈະອາຍ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ນີ້ ອ້າຍຖາມແດ່ ກະດຽວນ້ອງມາທາງນີ້ກໍໄດ້ ເພາະວ່າມັນຮ້ອນ. ດຽວໜ້າງາມໆນີ້ມັນຈະເພ ຢູ່ນຳກັນ ຢູ່ນຳກັນກໍໄດ້. ມາພີ້ກໍໄດ້ ນ້ອງກໍມາພີ້. ເຮືອນໂຕນີ້ນີ້ເປັນເຮືອນຂອງສາວໂສດແມ່ນບໍ່? ແມ່ນ. ຖ້າຫາກວ່າເຮືອນຫຼັງໃດ ອັນ ແບບວ່າມີຜູ້ສາວ ແລ້ວກໍຖ້າຫາກວ່າ ມາຕັ້ງ ແລ້ວກໍມານອນຢູ່ນີ້. ຫຍັງ ຜູ້ບ່າວ ຜູ້ບ່າວນ້ອງກະ ນ້ອງບໍ່ມີເຮືອນນ້ອຍຈະແນວ ບໍ່ແມ່ນ. ໂທ້ ພໍ່ແມ່ພີ່ນ້ອງເນາະ ນີ້ອ້ອມມາ ເອົາ ຫຼັບບັດນີ້. ແລ້ວກະແຕ່ລະມື້ກະມີຜູ້ບ່າວມາລົມບໍ່? ບໍ່ມີ ເພາະວ່າຫາຕັ້ງໃໝ່. ສະແດງວ່າແຕ່ລະມື້ນີ້ຍັງບໍ່ມີເທື່ອເນາະ ຜູ້ບ່າວມາລົມເນາະ. ສະແດງວ່າ ອັນຈຸນ້ອງມານອນຢູ່ນີ້ ຖ້າວ່າຈຸນ້ອງມີຊູ້ມີແຟນ ຫຼືວ່າມີຜູ້ບ່າວ ຜູ້ໃດຢາກມາຫຼິ້ນຫາ ຢາກມາລົມນຳຈຸນ້ອງ ແລ້ວກໍແມ່ນມາຫຼິ້ນຫາຢູ່ນີ້ແມ່ນບໍ່? ມາລົມຢູ່ນີ້ ແລ້ວກໍເປັນຫຍັງຄືບໍ່ລົມຢູ່ເຮືອນເດ້? ຢູ່ເຮືອນ ຢູ່ເຮືອນມັນເປັນຫຍັງເດ້? ບໍ່ເປັນຫຍັງ ບໍ່ເປັນຫຍັງ ແລ້ວກໍຢ້ານພໍ່ແມ່. ອໍ ຢູ່ເຮືອນນີ້ມັນມີພໍ່ແມ່ ຢ້ານພໍ່ແມ່ ແລ້ວກໍອາຍພໍ່ແມ່ແດ່ເນາະ. ແລ້ວກໍມາລົມກັນຢູ່ນີ້ ຍ້ອນວ່າມັນເປັນແບບເປັນສ່ວນຕົວເນາະ. ແລ້ວກະລົມແລ້ວກະຜູ້ບ່າວກັບ ຫຼືວ່າຕ້ອງນອນຢູ່ນີ້ນຳ? ກະນອນ. ນອນ. ລົມກັນຢູ່ນີ້ ແລ້ວກະຖ້າຫາກວ່າຖືກໃຈກັນເນາະ ເປັນຊູ້ເປັນແຟນກັນ ແລ້ວກໍນອນນຳກັນຢູ່ນີ້ເລີຍເນາະ. ໂດຍ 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 ພໍ່ແມ່ພີ່ນ້ອງເອີຍ. ໂອ້ ກະເປັນປະເພນີຂອງຄົນ ຂອງອັນຊົນເຜົ່າເຮົາເນາະ. ຢັບໄປ ຢັບໄປລະພໍ່ແມ່ພີ່ນ້ອງເນາະ ເນາະ ເພິ່ນອາຍ. ໂທ້ ດຽວອ້າຍຖາມຕື່ມ ແລ້ວກະອາຍຸ ນັ່ງກໍໄດ້ ນັ່ງກໍໄດ້ ນັ່ງ. ອາຍຸປະມານຈັກປີ? ອາຍຸປະມານຈັກປີຈຶ່ງມາຕັ້ງຕູບແບບນີ້ໄດ້? ມາ ນາໂດ ນ້ອງມານັ່ງຢູ່ນີ້ນຳ. ອາຍຸຈັກປີຈຶ່ງມາຕັ້ງຕູບແບບນີ້ໄດ້? ປະມານຈັກປີ? ຂຶ້ນກັບຄວາມພໍໃຈ. ຖ້າວ່າຄົນໃດຄິດວ່າຕົວເອງຕັດໄມ້ຕັດຕອກໄດ້ ແປງໄດ້ ກໍຄືມາຕັ້ງແບບນີ້ແມ່ນບໍ່? ຫຼືວ່າບໍ່ແມ່ນ? ອ້າຍເວົ້າຜິດຫຼືເວົ້າຖືກ? ແມ່ນ. ແມ່ນ. ໂດຍ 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 ໂດຍ. ສົມມຸດວ່າ ຄືສົມມຸດວ່ານ້ອງນີ້ເນາະ ສົມມຸດວ່ານ້ອງມີຜູ້ບ່າວ ແລ້ວກະຜູ້ບ່າວມາລົມນ້ອງຢູ່ນີ້ ແລ້ວກະບັດນີ້ມານອນນຳນ້ອງຢູ່ນີ້ ແລ້ວກະຕ້ອງໄດ້ເອົາກັນບໍ່? ຮະ ຕ້ອງໄດ້ເອົາກັນບໍ່ ນາດໍ? ຕົວນີ້ສົມມຸດຊື່ໆ ສົມມຸດວ່າຜູ້ບ່າວນ້ອງມາລົມນຳນ້ອງຢູ່ນີ້ ແລ້ວກະມານອນນຳນ້ອງຢູ່ນີ້ ແລ້ວກະຕ້ອງໄດ້ເອົາກັນບໍ່? ບໍ່ເອົາ. ບໍ່ເອົາ. ແລ້ວກະ ຖ້າຖືກໃຈກໍເອົາ. ຖ້າຖືກໃຈກໍເອົາ. ຖ້າບໍ່ຖືກໃຈແລ້ວກໍບໍ່ເອົາ. ຊັ້ນພໍ່ແມ່ຈຸນ້ອງບໍ່ວ່າມາຫຍັງວະ? ນະ ບໍ່ວ່າ. ສົມມຸດວ່າເອົາກັນນີ້ ຊິເອົາກັນນີ້ຕ້ອງລົມນຳກັນ ຫຼືວ່າຕ້ອງມານອນນຳກັນຢູ່ນີ້ຈັກເດືອນຈັກປີຈຶ່ງຊິເອົາກັນ? ບໍ່ມານອນລະ. ນອນແຕ່ສີ່ ຮະ? ນອນສີ່ຫ້າມື້ ຖືກໃຈກັນລະເອົາ ຫຼືວ່າບໍ່ນອນ? ນະ ແລ້ວກະຕອບບໍ່ໄດ້ ຕົວນີ້ຕອບບໍ່ໄດ້. ກ່ອນຈະເອົາກັນ ລົມກັນດົນບໍ່ຊັ້ນນະ? ດົນ. ດົນ. ຮອດເປັນປີພຸ້ນ. ປີສອງສາມປີກໍ ສອງສາມປີກໍມີ. ມີ. ແລ້ວກໍເພິ່ນກໍຈະມາຫາຢູ່ຕູບນີ້ຕະຫຼອດ. ບາງເທື່ອກໍມາ ບາງເທື່ອກໍບໍ່ມາ. ບໍ່ມາ. ບໍ່ມາ. ມີແຕ່ໂທລະສັບ. ໂດຍ ສົມມຸດວ່າຊົນເຜົ່າເຮົານີ້ ສົມມຸດວ່າມາລົມກັນ ມາຢູ່ນຳກັນຢູ່ນີ້ ແລ້ວກະບັດນີ້ສົມມຸດວ່າຊິເອົາກັນ ບັດນີ້ຖືກໃຈກັນ ແລ້ວກະເອົາ ຕ້ອງແຕ່ງແພງບໍ່? ນາໂດ ມານັ່ງຢູ່ນີ້ຢູ່. ນະ ອັນຊົນເຜົ່າເຮົານີ້ມາເອົາກັນແລ້ວກະແຕ່ງກັນແພງບໍ່? ນາໂດ ແພງບໍ່? ສົມມຸດວ່ານ້ອງກັບຜູ້ບ່າວຊິເອົາກັນຫັ້ນນະ ແລ້ວກະຄ່າສິນສອດແພງບໍ່? ເສຍຫຼາຍບໍ່? ນະ ບໍ່ຮູ້. ໂອ້ ພໍ່ແມ່ພີ່ນ້ອງເນາະ ນ້ອງໆເພິ່ນບໍ່ຮູ້ພາສາຂອງພວກເຮົາ ພໍ່ແມ່ພີ່ນ້ອງເອີຍເນາະ. ກະໂອເຄເນາະ ພໍ່ແມ່ພີ່ນ້ອງ ກະຄືດຽວນີ້ກະຄືເຮົາລົມນຳບັນດານ້ອງໆເພິ່ນເນາະ ແຕ່ວ່ານ້ອງໆເພິ່ນກະບໍ່ຄ່ອຍ ກະຄືຮູ້ພາສາລາວປານໃດເນາະ ເຮົາລົມກະບໍ່ຄ່ອຍເຂົ້າໃຈປານໃດ ພໍ່ແມ່ພີ່ນ້ອງເນາະ ກະມີແຕ່ເຮົາມາເບິ່ງຕູບ ມາເບິ່ງເຮືອນຂອງເພິ່ນຊື່ໆເນາະ ກະຕາມທີ່ວ່າເຮົາຖາມນ້ອງໆເພິ່ນ ກະເຮືອນໂຕນີ້ເປັນເຮືອນຂອງສາວໂສດ ພໍ່ແມ່ພີ່ນ້ອງເອີຍເນາະ ເປັນເຮືອນຂອງຜູ້ສາວ ເພາະວ່າເພິ່ນຢາກມີແບບຊີວິດອິດສະຫຼະ ບໍ່ລົບກວນຄອບຄົວຫັ້ນນະ ແບບວ່າມາຢູ່ແບບເປັນສ່ວນຕົວ ຄ້າຍໆຄືເຂົາວ່າຄອນໂດເນາະ. ໂດຍ. ແລ້ວກະເພິ່ນກະມາຕັ້ງເຮືອນຢູ່ນີ້ ພໍ່ແມ່ພີ່ນ້ອງເອີຍເນາະ ກະຖ້າຫາກວ່າມີຄົນໃດມີຜູ້ບ່າວ ເນາະ ກະມີຜູ້ບ່າວ ຫຼືວ່າມີຊູ້ມີແຟນ ເພິ່ນກະຈະມາລົມກັນຢູ່ນີ້ ພໍ່ແມ່ພີ່ນ້ອງເນາະ. ກະເປັນບ່ອນບໍ່ເກີດທີ່ວ່າໃຫ້ມີຊູ້ມີແຟນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ນອກຈາກນັ້ນເຮົາກະບໍ່ຢາກກ້າວກ່າຍເນາະ ມີແຕ່ວ່າໃຫ້ຮູ້ກະຄືເປັນເຮືອນຂອງຜູ້ສາວ ເປັນເຮືອນຂອງສາວໂສດ ພໍ່ແມ່ພີ່ນ້ອງເອີຍເນາະ. ກະເຮັດບ່ອນທີ່ວ່າມາລົມນຳຊູ້ນຳແຟນນັ້ນແຫຼະ. ເອົາງ່າຍໆກໍຄືວ່າ ຖ້າວ່າຄົນຕ່າງບ້ານ ຫຼືວ່າຄົນບ້ານດຽວກໍຢ່າ ເຂົ້າມາບ້ານນີ້ເນາະ ໂດຍ ເຫັນຕູບລັກສະນະນີ້ ສະແດງວ່າເປັນເຮືອນຂອງສາວໂສດ. ໂດຍ ແຕ່ວ່າກ່ອນຈະມາຮູ້ຈັກຮັກແພງ ເພິ່ນກໍໄດ້ມາໂອ້ມາລົມກັນ. ໂດຍ ໃນຍາມຄ່ຳຄືນເນາະ ກໍມາໂອ້ມາລົມກັນ. ໂດຍ ຖ້າຫາກວ່າເຂົ້າໃຈກັນ ກໍສາມາດຢູ່ນຳກັນໄດ້. ໂດຍ ແລ້ວກໍຖ້າຫາກວ່າຊິເອົາກັນແທ້ໆ ກໍໄດ້ໄປເວົ້າໄປວ່າຕາມຮີດຕາມຄອງອີກເທື່ອໜຶ່ງ. ໂດຍ ເນາະ ກະຈະປະມານນີ້ເນາະ ພໍ່ແມ່ພີ່ນ້ອງ ເພາະວ່າລົມນຳນ້ອງເພິ່ນກະຈະບໍ່ອັນນັ້ນ ເພາະວ່ານ້ອງໆເພິ່ນກະອາຍເດ້. ເຮົາກະຈະມີນ້ຳຈິດນ້ຳໃຈໃຫ້ນ້ອງໆເພິ່ນເລັກໆນ້ອຍໆ ພໍ່ແມ່ພີ່ນ້ອງເນາະ ກະເປັນການຮັກແພງກັນຄືອ້າຍຄືນ້ອງນັ້ນແຫຼະເນາະ ບ່າວລີເນາະ ໂດຍ ບ່າວດຳເນາະ. ໂດຍ ກະເພິ່ນ ນ້ອງໆເພິ່ນໃຫ້ຂໍ້ມູນ ນ້ອງໆເພິ່ນກະຢາກໃຫ້ຂໍ້ມູນເຮົາຢູ່ ແຕ່ວ່ານ້ອງໆເພິ່ນບໍ່ຮູ້ປາກພາສາລາວ. ຖ້າຫາກວ່າຄູດອຍ ຫຼືວ່າບ່າວດຳ ບ່າວລີ ຮູ້ເປັນພາສາຂອງນ້ອງໆເພິ່ນເນາະ ເຮົາກໍອາດຈະແປໃຫ້ກັນເນາະ ແຕ່ວ່າ ໂດຍ ໂຕນີ້ເຮົາກໍບໍ່ຮູ້ພາສາເພິ່ນ ເພິ່ນກໍບໍ່ຮູ້ພາສາເຮົາຫັ້ນນະ ມັນກໍເລີຍຫຍຸ້ງຍາກໜ້ອຍໜຶ່ງເນາະ. ກະໂຕນີ້ກໍອາດຈະເປັນເງິນທີ່ວ່າໃຫ້ຈຸນ້ອງເດີ ປັນກັນ ທັງໝົດກໍຈະໃຫ້ຜູ້ໜຶ່ງ 50 ພັນ ຢູ່ນີ້ມັນມີຢູ່ 350,000 ແລ້ວກໍຈຸນ້ອງກໍເອົາໄປແບ່ງກັນເດີ ຜູ້ໜຶ່ງ 50 ພັນ. ຜູ້ໃດຮັບເອົາ ໃຫ້ ຜູ້ໃດກໍໄດ້ ຜູ້ໃດກໍໄດ້ ມີແຕ່ແບ່ງກັນ ຂອບໃຈ ເພິ່ນເດ້ ແບ່ງກັນ ຂອບໃຈນີ້ເດ້ ຈັ່ງນີ້ ຈັ່ງນີ້ ຂອບໃຈຈັ່ງນີ້ ແມ່ນບໍ່ ຂອບໃຈຈັ່ງນີ້ເດີ. ແມ່ນ ອ້າຍມີຄຳໜຶ່ງຢາກບອກ ກໍຄືຜູ້ໃດຍັງເຂົ້າໂຮງຮຽນຢູ່ກໍເຂົ້າໂຮງຮຽນກ່ອນເດີ ບໍ່ຕ້ອງອອກເທື່ອເດີ. ແມ່ນ ເຂົ້າໂຮງຮຽນໄປຕື່ມ ເຂົ້າໂຮງຮຽນກໍຄືຜູ້ນີ້ເນາະ ນາດໍ ແລ້ວກໍກັບ ອັນນີ້ກໍນາດໍຄືກັນ ກັບຜູ້ນີ້ເນາະ ແລ້ວກໍໃຫ້ສານຕໍ່ເຂົ້າໂຮງຮຽນ ແລ້ວກໍເລື່ອງຄອບເລື່ອງຄົວກໍຕ້ອງໄປຄິດເທື່ອ ເຂົ້າໂຮງຮຽນໃຫ້ມັນຈົບ ຢ່າງໜ້ອຍກໍໃຫ້ມັນຈົບ ມ.7 ຢາກມານອນຢູ່ນີ້ກໍມານອນ ກໍມານອນ ແຕ່ວ່າເຮົາຕ້ອງເຂົ້າໂຮງຮຽນໃຫ້ມັນຈົບກ່ອນເດີ. ຢ່າເລື່ອງຜູ້ບ່າວຜູ້ອື່ນນີ້ ເລື່ອງຊູ້ເລື່ອງແຟນນີ້ ຍາມໃດມັນກໍບໍ່ຫຼ້າບໍ່ສາຍເນາະ ບ່າວລີເນາະ. ໂດຍ ເພາະວ່າສຳຄັນກໍຄືເຮົາເອົາການສຶກສາກ່ອນເນາະ. ນີ້ຄືດຽວນີ້ເນາະ ສົມມຸດວ່ານ້ອງໄປຕ່າງບ້ານຕ່າງເມືອງນີ້ ນ້ອງເວົ້າພາສານ້ອງນີ້ ເພິ່ນບໍ່ເຂົ້າໃຈເດ້. ນີ້ຄືຈຸອ້າຍນີ້ ຈຸອ້າຍມານີ້ ຈຸອ້າຍກໍເວົ້າພາສາລາວ ນ້ອງໄປບ້ານຈຸອ້າຍ ນ້ອງກໍເວົ້າພາສາລາວແບບນີ້ຫັ້ນນະເນາະ. ໂດຍ ໂອເຄ ຊັ້ນຈຸອ້າຍຈະໄດ້ກັບກ່ອນເນາະ. ເຈົ້າ ເຈົ້າ ເອົາ ສະບາຍດີຈັ່ງໃດເບິ່ງ ສະບາຍດີ. ໂດຍ ທຸກຄົນ ທຸກຄົນ ເລີຍ. ດຽວອ້າຍນັບ ໜຶ່ງ ສອງ ສາມ ແລ້ວກໍສະບາຍດີເດີ. ຈັ່ງບໍ່ເນາະ ຫຼັງຈາກທີ່ວ່າເຮົາໄດ້ໂອ້ໄດ້ລົມນຳນ້ອງສາວເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ກໍຫຼາຍຄົນເຕີບ ກໍຄືເຈັດຄົນເນາະ. ແມ່ນ ຢູ່ນີ້ເຈັດຄົນ ຢູ່ພຸ້ນອີກສີ່ ຢູ່ພຸ້ນອີກສີ່ຫວາ? ແມ່ນ. ໂອ້ ບ່ອນຫັ້ນກໍແມ່ນ. ໂອ້ ສີ່ຫ້ອງນອນ ສີ່ຫ້ອງນອນເລີຍ. ໂອ້ ເຮັດລວມກັນເລີຍ. ແມ່ນ ເພິ່ນຈະເອົາຜ້າໄປຂັ້ນ ໄປຂັ້ນ ໄປຂັ້ນສີ່ຫ້ອງ. ໂອ້ ສະແດງວ່າບ້ານນີ້ນີ້ເປັນບ້ານທີ່ວ່າມີສາວໂສດຫຼາຍເນາະ ພໍ່ແມ່ພີ່ນ້ອງເນາະ. ແມ່ນ ເພາະວ່າເພິ່ນຈະມາຕັ້ງ ແລ້ວກໍຢູ່ນຳກັນຢູ່ນີ້ເລີຍ ພໍ່ແມ່ພີ່ນ້ອງເນາະ. ກະຜ່ານການໂອ້ການລົມ ນ້ອງໆເພິ່ນກະຂໍ້ມູນກະບໍ່ຄ່ອຍລະອຽດປານໃດ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່ານ້ອງໆເພິ່ນບໍ່ເຂົ້າໃຈພາສາເຮົາຫັ້ນແຫຼະ ຄືພາສາລາວຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະພໍຟັງປູໆປາໆ ແຕ່ວ່ານ້ອງເພິ່ນຈະອະທິບາຍລາຍລະອຽດກະບໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນຮູ້ຢູ່ ອັນເຮົາແບບຖາມນ້ອງໆເພິ່ນ ແຕ່ວ່ານ້ອງໆເພິ່ນບໍ່ຊ່າງຈະວ່າ ວ່າມັນໝາຍເຖິງຫຍັງ ແລ້ວກະອະທິບາຍໃຫ້ມັນຊັດເຈນໃຫ້ພວກເຮົາເຂົ້າໃຈຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະເຮົາກໍໃຊ້ໂດຍການຈິນຕະນາການ ບາງສິ່ງບາງຢ່າງເຮົາກະໄດ້ເດົາເອົາ ພໍ່ແມ່ພີ່ນ້ອງເນາະ. ຖ້າວ່າຜິດພາດປະການໃດກະຕ້ອງກາບຂໍໂທດຂໍອະໄພເນາະ. ໂດຍ ບ່າວລີ ໂດຍ ໂດຍ ບ່າວລີມີຫຍັງຢາກນຳສະເໜີ? ກະເປັນອີກປະເພດໜຶ່ງເນາະ ທີ່ແປກອອກໄປ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າທ່ານໃດຮູ້ ກະມັນອາດຈະເປັນເລື່ອງແບບທຳມະດາ. ໂດຍ ແຕ່ວ່າສຳລັບຄົນທີ່ບໍ່ເຄີຍເຫັນ ກະເປັນເລື່ອງແປກໃໝ່ເນາະ. ໂດຍ ອັນນີ້ເຮົາກໍເລີຍວ່າເກັບເອົາຮີດຄອງ ຫຼືວ່າປະເພນີຂອງເພິ່ນມາໃຫ້ຮັບຊົມນຳກັນ ກະເປັນຄວາມແບບສະໝັກໃຈຂອງແຕ່ລະສາວໂສດ ທີ່ວ່າ ໂດຍ ພ້ອມຈະມີເຮືອນເປັນຂອງຕົວເອງ ເພື່ອ ໂດຍ ນຳໃຊ້ ຫຼືວ່າເພື່ອສະແດງ ຊິວ່າຈັ່ງໃດ ແບບຄວາມເປັນສ່ວນຕົວນະ. ໂດຍ ພໍ່ແມ່ພີ່ນ້ອງ ຢາກມີຄວາມເປັນສ່ວນຕົວເນາະ. ບໍ່ຢູ່ກັບພໍ່ແມ່ໃນຍາມມື້ຄ່ຳມື້ຄືນເນາະ. ໂດຍ. ກະເວົ້າງ່າຍໆກໍຄືວ່າ ນີ້ແຫຼະ ໃຫ້ບົ່ງບອກວ່າຕົວເອງຫັ້ນຍັງໂສດເນາະ. ໂດຍ. ແລ້ວກໍຖ້າຫາກວ່າຜູ້ບ່າວ ຫຼືວ່າຊາຍໂສດຢູ່ບ່ອນອື່ນບ່ອນໄກ ຫຼືວ່າບ້ານດຽວກັນ ກໍສາມາດມາຈີບມາອູ້ມາລົມກັນໄດ້ເນາະ. ໂດຍ. ຖ້າຫາກວ່າຮັກມັກຈຶ່ງສາມາດຕົກລົງປົງແຕ່ງກັນເນາະ. ໂດຍ. ອັນນີ້ເປັນຂໍ້ມູນທີ່ເຮົາກະເກັບກ່ຽວມາຫຼາຍບ່ອນເນາະ. ໂດຍ. ມາສະຫຼຸບໃຫ້ໃນຄລິບນີ້. ໂດຍ ກໍຈະປະມານນີ້ເນາະ. ໂດຍ. ສຳລັບສຸດທ້າຍກໍຂໍອວຍໄຊພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ສົມດັ່ງໃຈປາດຖະໜາ. ສຳລັບຄລິບນີ້ ຄູດອຍກັບທີມງານຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ. ສະບາຍດີ. ອ້າວ ສະບາຍດີ. ໂດຍ.